ອັນນີ້ເສົາ ແລ້ວວ່າຊິມາເຮັດເສົາເຮືອນເສົາຖຽງນະ ເຈົ້າວ່າຈະເປັນຕາຍບໍ່? ເພາະວ່າ ຂຶ້ນຢຽບບາດໜຶ່ງກໍຫັກແລ້ວນະ. ຝົນມາມັນກໍຮຽບຮ້ອຍໄປແລ້ວນີ້ ພີ່ນ້ອງເອີຍ. ຢູ່ບໍ່ເປັນຫຼໍ? ໂດຍ ບໍ່ ຫຼືປະໝາດຈາກທ່ານ ເປັນບຸນເປັນກຸສົນຫຼາຍໆ ທີ່ເຂົ້າມາຊ່ວຍມື ຍື່ນມືເຂົ້າມາຊ່ວຍເຫຼືອຜູ້ຂ້າ. ເຖິງວ່າມັນຊິຂັດສົນໃນທີ່ຢູ່ອາໄສ ກະຊິສູ້ຕໍ່ໄປ. ນ້ຳຕາຊຶມແລ້ວລາວກໍໄດ້ ພີ່ນ້ອງເອີຍ. ຈະຖາມວ່າມັນດີຂຶ້ນບໍ່? ມັນດີຂຶ້ນບໍ່ລີ? ໂດຍ ໂດຍ. ການໃຊ້ຊີວິດປະຈຳວັນມັນດີຂຶ້ນ. ຖາມວ່າທໍ້ບໍ່? ບໍ່ທໍ້ ແຕ່ວ່າມັນກະ ມັນທໍ້ບໍ່ໄດ້ນະ ບໍ່ລີ. ໂດຍ. ວ່າຊີວິດຄົນເຮົາມັນຕ້ອງເດີນໄປຂ້າງໜ້າ ມັນຖອຍຫຼັງບໍ່ໄດ້. ເຖິງວ່າຊິຊ້າກໍຈຳເປັນຕ້ອງເດີນ. ມາພີ່ນ້ອງມາເນາະ ເປີດຄລິບເປີດພາບມາອີກ. ວັນນີ້ບ່າວລີມາຢູ່ພີ້ເດີພີ່ນ້ອງ ຢູ່ທົ່ງໄຮ່ທົ່ງນາ ພີ່ນ້ອງເອີຍເນາະ. ເອົາ ກັບທັກທາຍພີ່ນ້ອງ ທັກທາຍສະບາຍດີ ສະບາຍດີ ແລະ ສະຫວັດດີຍາມບັນຍາກາດຕອນສາຍໆເນາະ 11 ໂມງ ພີ່ນ້ອງເອີຍ ເບິດສູ່ຜູ້ສູ່ຄົນ. ບ່າວລີເດີນທາງເຂົ້າມາຫາອ້າຍອາດເພິ່ນກ່ອນ ອ້າຍອາດກັບເອື້ອຍເພິ່ນເນາະ. ຫຼັງຈາກທີ່ບ່າວລີເຈາະນ້ຳເຈາະໃນໃຫ້ແລ້ວກະ ບ່າວລີກໍໄດ້ເດີນທາງລົງລາວໃຕ້ ພີ່ນ້ອງເອີຍເນາະ. ເດີນທາງລົງລາວໃຕ້ແລ້ວກະເຫັນຄລິບທາງທີມງານເນາະ ທາງຫຼາຍຄູ່ຫຼາຍຄົນເພິ່ນຖ່າຍວ່າເຫັນລາວຍ້າຍມາທີ່ໃໝ່ແລ້ວວ່າຊັ້ນ ມ້າງກະຕູບມ້າງກະຕ໊ອບມາ ຍ້າຍມາພີ້ແຫຼະ ອຶກກະທຶກເນາະ ມາຢູ່ປັກຫຼັກປັກຖານຢູ່ທີ່ດິນລາວເອງພີ້ແລ້ວບາດນີ້ວ່າຊັ້ນ ພີ່ນ້ອງເອີຍເນາະ. ບ່າວລີກໍຍັງບໍ່ທັນເຫັນຈັກເທື່ອ ຕອນລາວຍ້າຍລາວຫຍັບມາເນາະ. ເຂົ້າມາເບິ່ງກ່ອນພີ່ນ້ອງ ມາເບິ່ງຄວາມຄືບໜ້າລາວວ່າເປັນຈັ່ງໃດແນວໃດແດ່. ມື້ຄືນນີ້ກໍທາງບ່າວສັນຍາເນາະ ບ່າວສັນຍາຖິ່ນເມືອງຊົນ ເພິ່ນສົ່ງມາຖາມບ່າວລີຢູ່ວ່າ ປຸກລະບໍ່ ເຮືອນລາວຕັ້ງຂຶ້ນລະບໍ່ ວ່າຊັ້ນເນາະ. ຖ້າຕັ້ງຂຶ້ນແລ້ວ ເລື່ອງສັງກະສອກສັງກະສີ ເຈຍຕາມທີ່ເພິ່ນໄດ້ມາຄຸຍກັນໄວ້ຫັ້ນແຫຼະ ສັງກະສີເພິ່ນຊິເປັນຄົນຮັບເນາະ ນ້ອຍຫຼືໃຫຍ່ເພິ່ນກໍຮັບວ່າຊັ້ນ. ຜູ້ໃຫຍ່ທາງເພິ່ນຂໍຮັບເປັນສັງກະສີເດີວ່າຊັ້ນເນາະ ພີ່ນ້ອງເນາະ. ເອົາ ບ່າວລີກໍເຂົ້າມາເບິ່ງກ່ອນ ເພາະວ່າຕອນນີ້ທີມງານເຮົາຍັງບໍ່ທັນມີງົບ ບ່າວລີກໍເລີຍ ອັນນ່າ ບ່າວເພິ່ນໄປວ່າ ທີມງານເຮົາຕອນນີ້ຫັ້ນບໍ່ທັນມີງົບພຽງພໍທີ່ຈະຕັ້ງເຮືອນຕັ້ງຊານໃຫ້ລາວ ທາງບ່າວອາດເພິ່ນນີ້ກໍໄດ້ເນາະ ພີ່ນ້ອງເນາະ. ເພາະວ່າການຊິຕັ້ງເຮືອນນີ້ມັນກໍຕ້ອງມີເຫດປັດໄຈ ມີປັດໄຈຫຼາຍໆຢ່າງ ບໍ່ວ່າຊິເປັນຄ່າຊ່າງແດ່ເນາະ. ຫຼັກໆນີ້ເອົາຄ່າຊ່າງນີ້ແຫຼະ ຕອນນີ້ຄ່າຊ່າງຕັ້ງເສົາເທຄານໃຫ້ລາວນີ້ແຫຼະເນາະ ຍັງບໍ່ມີ. ກໍດຽວຊິໄປເບິ່ງນຳກັນກ່ອນວ່າມັນໃຜມີແດ່ຈັ່ງໃດ ອີ່ຫຍັງຈັ່ງໃດແດ່ເນາະ. ມາກໍບ່າວຕາມຫຼັງກັບບ່າວຕຽງມາ ພໍດີມາເຈີກັນຢູ່ນີ້ພໍດີ ພີ່ນ້ອງເອີຍເນາະ. ຢູ່ເຮືອນ ຢູ່ທີ່ນາອ້າຍບ່າວອາດເພິ່ນນີ້ແຫຼະ. ສະບາຍດີເດີພີ່ນ້ອງເດີ. ກັບບ່າວລີຊິມາເບິ່ງຄວາມຄືບໜ້າ ມາເບິ່ງອາການສັ່ນຂອງລາວວ່າລາວເປັນຈັ່ງໃດແດ່ ເພາະວ່າບ່າວລີເປັນຄົນເອົາຢາມາໃຫ້ລາວກິນເນາະ ຢາຂອງເອື້ອຍພອນທິບເຮົາ ເອື້ອຍໃຈດີເຮົາມາໃຫ້ລາວກິນ ກະຊ່ວງໜຶ່ງກະຮູ້ສຶກວ່າລາວດີຂຶ້ນຫຼາຍຫັ້ນນະ. ແລ້ວກະມາເບິ່ງກ່ອນວ່າຕອນນີ້ລາວເປັນຈັ່ງໃດແດ່ເນາະ. ໄປ ເອົາລະ ມັນຊິຍືດຊິຍາວ ພີ່ນ້ອງເອີຍ ລົງໄປເບິ່ງນຳກັນເນາະ. ໂດຍ ໄປ ພີ່ນ້ອງເອີຍ. ສະບາຍດີເດີ ຍັງເດີ ໄປແລ້ວບໍ່? ເຮົາຊິໄປຊື້ນ້ຳກ້ອນ ຊື້ນ້ຳແຂງມາສູ່ລາວກິນ ລາວເຮັດວຽກເມື່ອຍ ມັນຮ້ອນ ແລ້ວກິນນ້ຳເຢັນໆ ແລ້ວວ່າ. ລາວວ່າຊິອອກໄປຊື້ຫັ້ນແຫຼະ ແຕ່ບໍ່ຕຽງບໍ່ຢາກໃຫ້ລາວໄປ ມັນເມື່ອຍ. ມື້ວານນີ້ກໍລາວກໍເປັນລົມສາລະວິນຢູ່ ເມື່ອຍ ແບກໄມ້ແບກຕອກ. ຕຽງກໍໄດ້ຊິອາສາໄປຊື້ມາໃຫ້ລາວ. ກໍຕັ້ງແຕ່ລົງປາກເຊພຸ້ນແຫຼະ ບ່າວລີກໍຕັ້ງແຕ່ເຈາະນ້ຳໃຫ້ກໍກຳລັງຊິເຂົ້າມານີ້ແຫຼະ. ມື້ນັ້ນກໍມື້ກ່ອນບຸນນັ້ນກໍອີ່ຕົນຢູ່ ກໍຊິວ່າຊິຊ່ອຍລາວນີ້ ມັນຍາກຫຍັງຍາກຢາສາລະພັດນັ້ນແຫຼະ ບໍ່ຕຽງກໍເລີຍວ່າ ເອີ ເລີຍ ອັນນີ້ເສົາ ລາວວ່າຊິມາເຮັດເສົາເຮືອນເສົາຖຽງນະ ເຈົ້າວ່າຊິເປັນຕາຍບໍ່? ເພາະວ່າ ຂຶ້ນຢຽບບາດໜຶ່ງກໍຫັກແລ້ວນະ. ເສົາທຸງຫວາ ກະຫຼົບທຸງຊາກ ເຮັດອັນດຽວຢູ່ ມັນບໍ່ເປັນຕາຢູ່. ຂຶ້ນຢຽບບາດໜຶ່ງກໍຫັກແລ້ວເນາະ. ບໍ່ຈັກຄວາມເຮັດລາວກໍໄດ້. ມີແຕ່ກິນເຂົ້າກິນນ້ຳ ມີເຫື່ອມີແຮງກ່ອນເນາະ ຈັ່ງລຸຍຕໍ່. ໂອ້ ມັນຜະລຶກຜະໂລດີເດ້ພີ່ນ້ອງເອີຍ ຈັກແນວເວົ້າແນວວ່າ. ນ້ຳຝົນຕົກມາກໍຮຽບຮ້ອຍແລ້ວເນາະ. ດິນບໍ່ໄດ້ຄູນຊ້ຳ ນ້ຳອັ່ງເບິດແລ້ວນີ້. ພີ່ນ້ອງເອີຍ ເງິນທອງນຳເຈົ້າກໍເບິດແລ້ວຕິ ເງິນງົບຊ່ອຍລາວກໍບໍ່ມີຕິ. ສະບາຍດີເດີນ້ອງເມກເດີ. ເອົາເງິນເຈົ້າຂອງພໍໄດ້ນິດໜ້ອຍ ພໍໄດ້ຊ່ອຍຫາຊື້ເສົາຊື້ຫຍັງໃຫ້ລາວກ່ອນບາດ ເສົາໄມ້ເສົາຫຍັງ ເສົາປຸມເສົາຫຍັງ. ໂຕນັ້ນເດ້ຊະ ອັນໂຕບໍ່ຊຽງສັ່ງ ບັດຍັງຢູ່ພຸ້ນບໍ່? ຮະ ຈັ່ງໃດຂ້ອຍກໍບໍ່ຮູ້ເດ້. ໂອ້ຍເນາະ ຕ້ອງຖາມເບິ່ງບໍ່ຊຽງຫັ້ນແຫຼະ. ມື້ນັ້ນຫັ້ນມີບ່າວອັນທີ່ເຈົ້າສົ່ງມາຫັ້ນ ບ່າວສັນຍາທີ່ວ່າໃຫ້ຂ້ອຍພາມາຫາລາວນະ. ລາວນັ້ນລາວຊິຮັບສ່ວນສັງກະສີນັ້ນນະ. ມີແຕ່ວ່າເຮືອນຊານແລ້ວມື້ໃດລະບອກຂ້ອຍເດີ ລາວວ່າ ຜູ້ໃຫຍ່ເພິ່ນຊິຂໍຮັບສັງກະສີ ຊິນ້ອຍຊິໃຫຍ່ ຊິນ້ອຍຊິໃຫຍ່ສ່ຳໃດກະແມ່ນເພິ່ນຮັບຫັ້ນນະ ໃນສ່ວນຫຼັງຄາ. ມື້ວານນີ້ລາວກໍໂທມາຖາມຢູ່ ແຕ່ຂ້ອຍກໍແຈ້ງລາວໄປວ່າມັນຍັງບໍ່ທັນເຮັດຫຍັງໃຫ້ລາວ ວ່າບໍ່ມີງົບ ບໍ່ມີທຶນ ທຶນເບິດແລ້ວ. ນີ້ກໍໄດ້ແຈ້ງເພິ່ນໄປຈັ່ງຊັ້ນ. ວ່າເພາະໂຕນັ້ນກໍຕ່າງຫາກດອກ ໄດ້ເຮົາເຮັດຖຽງຢູ່ກ່ອນເນາະ ໃຫ້ລາວຢູ່ກ່ອນນີ້ ມັນບໍ່ໄດ້ງ່າຍເດ້ນະ 3-4 ເດືອນພຸ້ນ ຢ່າງໜ້ອຍຍາມຝົນໄປຊິຊະ. ແຕ່ໃຫ້ລາວຢູ່ນີ້ ຝົນຊິຕົກໃສ່ມື້ອື່ນ 3-4-5 ມື້ນີ້ ແມ່ນແລ້ງແງນີ້. ແມ່ນ ໂຕນັ້ນເນາະ ເພາະວ່າກັນນັ້ນນະ ເວົ້າແບບວ່າໃຫ້ລາວຢູ່ແທນຕູບນ້ອຍລາວເກົ່ານີ້ນະ. ອັນນີ້ມັນບໍ່ໄດ້ ມັນຢູ່ບໍ່ໄດ້ ຕ່ຳໂພດເນາະ. ໝຸ່ນມາເລີຍ. ເຮັດຈັ່ງໃດອັນນີ້ເນາະ? ໄປຊະ ອອກໄປແລ້ວບໍ່? ແລ້ວຂ້ອຍຊິແມ່ນ ຂ້ອຍໄດ້ຊິກັບອອກມາໃໝ່ ໄປເຂົ້າໄປຊື້ນ້ຳຊື້ໃນຊື້ນັ້ນກັນ. ໂອເຄ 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 ໄປ ຈັ່ງວ່າກັນ ໄປ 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 ໂດຍ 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 ຈັ່ງວ່າກັນ ມາເບິ່ງ. ກິນຢູ່ບໍ່ເອື້ອຍກາເຟນະ? ກິນບໍ່ໄດ້ບໍ່? ມາເບິ່ງກ່ອນ ຫາມີຮອດຂຽດຮ້ອງ. ຝົນຕົກແລ້ວບັດແລງນີ້ ເບິ່ງຊົງນີ້ ແຕ່ເກົ່າ. ສະບາຍດີ ສະບາຍດີເດີ ເອື້ອຍເດີ. ສະບາຍດີຢູ່ທີ່ໃໝ່ ມາວັນນີ້ຢູ່ ຍ້າຍໂຍກຍ້າຍມາເບິດແລ້ວພີ່ນ້ອງເອີຍເນາະ. ໂທ້ ຈັກໝູຈັກເປັດຈັກໄກ່ພີ່ນ້ອງເອີຍເນາະ. ຜູ້ ເບິດເລີຍ ມາຢູ່ນຳກັນພີ້ເບິດເລີຍ. ແລ້ວເຈົ້ານອນຢູ່ໃສອັນນີ້? ຜູ້ຂ້ານອນຢູ່ນີ້ມື້ຄືນນີ້ ຫາກໍມານອນຄືນດຽວເດ້ ເອື້ອຍເພິ່ນນອນສາມຄືນແລ້ວ ສອງຄືນ. ແຕ່ກີ້ເຈົ້ານອນໃສ? ໄປນອນຢູ່ຖຽງພຸ້ນແຫຼະ ມ້າງຫຼັງຄາອອກກໍໄປນອນຢູ່ພຸ້ນ. ນອນຢູ່ເກເລຢູ່ແບບນະ? ໂດຍ. ນອນແບບບໍ່ມີຫຼັງຄາບໍ່? ນອນແບບບໍ່ມີຫຼັງຄາ ສອງຄືນ. ຕິດຕົວນີ້ໄວ້ ແລ້ວກະເອື້ອຍເພິ່ນມານອນ ມີຕຽງອັນດຽວ ກໍໃຫ້ເອື້ອຍເພິ່ນນອນ ຜູ້ຂ້າກໍໄປນອນຢູ່ພຸ້ນ. ສອງຄືນ ຫາກໍຍ້າຍມານອນມື້ຄືນນີ້. ເອື້ອຍເພິ່ນເຮັດຕົວນັ້ນ ແລ້ວກໍເລີຍເພິ່ນນອນ ເພິ່ນໄປນອນຕົວນັ້ນ ຜູ້ຂ້າກໍເລີຍນອນຕົວນີ້. ເຮັດສອງຕູບອັນນີ້ເນາະ ພີ່ນ້ອງເນາະ. ປາ ຕົວນີ້ຕູບຫຍັງຊະອັນນີ້ ຕົວນີ້? ເອື້ອຍນອນ ເຈົ້ານອນຢູ່ພີ້ບໍ່? ໂດຍ. ປາ ຝົນມາມັນກໍຮຽບຮ້ອຍໄປແລ້ວນີ້ ພີ່ນ້ອງເອີຍ. ຢູ່ບໍ່ເປັນຫຼໍ? ຫາກໍມາເຫັນແລ້ວ ບາລີກໍໄດ້. ບາດນີ້ຄັນຊິບໍ່ມາ ກໍຢ້ານຝົນມາ. ຖ້າຝົນມາມັນໜັກກວ່ານີ້. ບາດນີ້ຄັນຊິນອນຢູ່ແຕ່ຫັ້ນກໍຍາມຝົນໄປແຮງຊິໜັກ. ບາດນີ້ກໍຍ້າຍມາ ມັນບໍ່ມີບ່ອນເຮັດ ແລ້ວກໍເຮັດຈັ່ງນີ້ ແລ້ວພໍໄດ້ຊົນນອນ ແລ້ວກໍຊາບເອົາຕົວນັ້ນມາ ຄິດໃນໃຈ ກໍເລີຍມ້າງມາ. ກໍຈັກຊິເຮັດແນວໃດບາດນີ້ ອະທິບາຍບໍ່ໄດ້ເລີຍ. ໂດຍ ໂດຍ. ໂອ້ ຜີອັນນີ້ລາວກໍ ອັນ ໃຜຕັດໃຫ້ເຈົ້າອັນນີ້? ຈ້າງ ອັນນັ້ນ ບ່າວມາຕັດໃຫ້ ບໍ່ຕັດ. ກົກງິ້ວພີ່ນ້ອງເອີຍເນາະ. ໄປລາວເອົາຮອງອັນ ອັນນີ້ ເປັນໝ່ອງຕີນເປັນເສົາວ່າຊັ້ນຊະ. ເສື້ອຜ້າໜ້າແພລາວ ເພິ່ນຂໍອະນຸຍາດເນາະ. ປຸບ ມາເຕັມເບິດເລີຍພີ່ນ້ອງເອີຍ. ໂດຍ. ໂທ້ ເບິ່ງເດີ ຂໍອະນຸຍາດເດີ ຜູ້ໄກ່ກໍບໍ່ມີຮອດຂົນນີ້ ຕົວນີ້ກໍໄດ້. ກາງເວັນແບບຊີ້ມັນກໍພໍຢູ່ເຢັນຢູ່ພີ່ນ້ອງ ທຳມະດາ. ໂດຍ. ມັນຢູ່ທົ່ງນາເດ້. ບໍ່ໄດ້ກາງມຸ້ງບໍ່ອະ? ບໍ່ໄດ້ກາງມື້ຄືນນີ້. ບໍ່ ໄກ່ໄປຂີ້ໃສ່ແລ້ວຫັ້ນນະ ຫັ້ນນະ ຂີ້ໃສ່ແລ້ວ ຮຽບຮ້ອຍແລ້ວຫັ້ນນະ. ໂອ້ຍ ເອົາໄປຕາກແດ່ເດີບັດນີ້. ບໍ່ໄດ້ມີຍຸງບໍ່? ມີຢູ່ບັດນີ້. ໂອ້ ຍາມຮ້ອນບັດຊີ້ພີ່ນ້ອງເອີຍ. ຝົນມາກໍຮຽບຮ້ອຍ ສະບາຍດີ FC ເບົາລີເດີ ຜູ້ໃຫຍ່ໃຈບຸນທາງເບົາລີເດີ. ເຈົ້າ ເຈົ້າ ສະບາຍດີ. ມາພີ້ກໍໄດ້. ບໍ່ ເບົາລີນັ່ງ ຜູ້ຂ້ານັ່ງຢູ່. ຮະ? ເບົາລີນັ່ງ. ບໍ່ ຮູ້ສຶກວ່າແສງເພິ່ນບໍ່ຄ່ອຍໂອເຄປານໃດ. ໃຫ້ເບົາລີນັ່ງເທິງເລີຍ ເບົາລີ. ໄດ້ ໄດ້ ບໍ່ ໄດ້ ໄດ້ ຢູ່ນີ້ກໍໄດ້ ໄດ້. ລຳບາກລຳບົນ ຈັກມື້ແລ້ວຍ້າຍມາ? ຍ້າຍມາລວມແລ້ວກໍສາມມື້ ຍ້າຍມານອນນີ້ສາມມື້ ສີ່ມື້ແລງນີ້ແຫຼະ. ກໍເຫັນຜ່ານໆຢູ່ດອກນຳຄລິບ ບ່າວຊຽງ ບ່າວໄປຊ່າງເພິ່ນ ບ່າວຈິດກໍມາບໍ່? ເຂົາບ່າວຈິດ ບ່າວຈິດ ບ່າວແສນ ເຫັນເພິ່ນ ມາຊ່ອຍເຮັດກະຕູບກະຕ໊ອບຢູ່ວ່າຊັ້ນ. ໂດຍ. ພີ່ນ້ອງເອີຍເນາະ ແຕ່ນຳບ່າວລີຍັງຢູ່ລາວໃຕ້ຢູ່. ອັນ ໄຄແດ່ລະບໍ່? ໄຄແດ່ແລ້ວ. ຖາມເລື່ອງສຸຂະພາບກ່ອນ. ໂດຍ ໄຄຂຶ້ນຫຼາຍແລ້ວ ແມ່ເພິ່ນ ເອື້ອຍເພິ່ນກໍໂທມາຫາວັນອາທິດ ວັນອາທິດທີ່ແລ້ວ ໂທມາຖາມອາການ. ເຈົ້າ ເຈົ້າ. ໂທມາ ເຈົ້າ ຕັ້ງແຕ່ໃສແຫຼະ ເພິ່ນຢູ່ໃສແຫຼະ ຢູ່ເຢຍລະມັນບໍ່ ຢູ່ໃສແຫຼະ ເພິ່ນໂທມາ. ແມ່ນໆ ເຢຍລະມັນ ເຢຍລະມັນ. ໂດຍ ເພິ່ນໂທມາຖາມອາການຢູ່ ກໍບອກເພິ່ນວ່າໄຄຂຶ້ນຫຼາຍແລ້ວ. ຍັງບໍ່ທັນເບິດປຸກລະຫວາ? ຍັງຢູ່ ຢູ່ປະມານ 10 ປາຍເມັດ. ຍັງເຫິງ ໄດ້ເຫິງເຕີບຢູ່ພີ່ນ້ອງ ຍັງປຸກປາຍພຸ້ນເນາະ. ໂດຍ. ແລ້ວກໍແບກໄມ້ຕອກຂອກຕາໄດ້ພຸ້ນ ລາວໄປອີກເລີຍ. ໄປຖຽງເກົ່າພຸ້ນບໍ່ນັ້ນ? ໄປຂົນພຸ້ນມາອີກແລ້ວພີ່ນ້ອງເນາະ. ເຈົ້າໃຊ້ມືທ້າວນີ້ແບກ ພະຍາຍາມ ພຽນພະຍາຍາມມາ. ໂດຍ. ອັນນີ້ແບກມາ. ໂດຍ. ເທື່ອເລັກເທື່ອໜ້ອຍບໍ່? ໂດຍ. ບໍ່ໄດ້ເບິ່ງ ບໍ່ໄດ້ເບິ່ງຄັກອີ່ຫຼີ ບໍ່ລີກໍເຫັນຜ່ານໆຫັ້ນນະ ນຳຊ່ອງທີມງານຕ່າງໆທີ່ເພິ່ນ ກອງຫັ້ນ ຜູ້ຂ້າແລະແບກກອງຢູ່ຫັ້ນ ແມ່ນເບິດແຫຼະ. ອັນພວກນີ້ເດ້? ອັນນີ້ຕຽງນີ້ຈ້າງເພິ່ນເອົາມາໃຫ້. ໄມ້ສັງກະສີນີ້ຜູ້ຂ້າແບກມາເອງເບິດເລີຍ. ແນວເຮົາແບກໄດ້ວ່າຊັ້ນຊະ. ໂດຍ. ແນວແບກໄດ້ກໍ ມັນໜັກ ເຮົາກໍເອົາໜ້ອຍ ມັນແດດຮ້ອນກໍພັກກ່ອນ. ເຮັດໄປ. ຢ້ານແຕ່ຝົນຫ້ຳ ຖືກຝົນຈັກເທື່ອແລ້ວບໍ່ນີ້? ສອງເທື່ອແລ້ວເດ້ບໍ່ລີ ແຕ່ມັນກໍບໍ່ແຮງຫັ້ນນະບໍ່ລີ ຕົກຄ່ອຍໆ ແຕ່ມື້ແລງວານນີ້ຫັ້ນລົມແຮງເດ້ ມື້ແລງວານ. ໂດຍ ຈະເຈີແບບໜັກໆແດ່ນີ້ກໍຢູ່ ເອົາເລື່ອງຢູ່ໄດ໋ພີ່ນ້ອງເນາະ. ແລະ ໄປຊົນຕະລ່າງຖຽງເພິ່ນພຸ້ນແຫຼະ ເຄື່ອງກໍຖິ້ມໄວ້ນີ້ແຫຼະ ເຄື່ອງກໍປ່ອຍມັນຕາກຝົນຢູ່ນີ້ແຫຼະ. ແຕ່ວ່າຍາມນາເພິ່ນມາບໍ່ຕອນນະ? ໂດຍ. ເພິ່ນກໍມາເຮັດນາຢູ່ຫັ້ນ ເພິ່ນນອນບໍ່ ຫຼືວ່າເພິ່ນມາຊົ່ວຄາວ? ນອນ. ຂຽດຮ້ອງເດ້ພີ່ນ້ອງເອີຍ ຟັງເດີ ແອດໆໆຢູ່ ຝົນຊິລົງແລ້ວເບິ່ງຊົງ. ອັນ ລົບກວນອ້າຍມານັ່ງພີ້ໄດ້ບໍ່? ເພາະວ່າມັນມຸມກ້ອງມັນບໍ່ຄ່ອຍຢາກຊັດເຈນປານໃດ. ໄດ້ ຂຶ້ນນັ່ງຢູ່ເທິງເດ້. ກິນເຂົ້າກິນນ້ຳບໍ່ລະຕິ? ກິນແລ້ວບໍ່ຊຽງ ບໍ່ລີ. ເຫັນບ່າວຊຽງກໍວ່າເຂົາມາແລ້ວ ມາຫາແລ້ວວ່າຊັ້ນ. ນີ້ເນາະ ເນາະ ໝ່ອງເຮັດຢູ່ເຮັດກິນ ແລ້ວນັ່ງຕາມສະບາຍເດີອ້າຍເດີ ໝ່ອງເຮັດຢູ່ເຮັດກິນເນາະ. ຂັງໄມ້ນີ້ພີ່ນ້ອງເອີຍເນາະ ນັ່ງແບບອ້າຍນັ່ງງ່າຍໆຫັ້ນແຫຼະ. ໂດຍ. ຢູ່ໄຮ່ນາວ່າຊັ້ນຊະພີ່ນ້ອງເອີຍ. ຢູ່ໄຮ່ນາພໍດີ. ຄັນວ່າ ນ້ຳຖ້ວມ ຝົນມານີ້ກໍແມ່ນເບິດແລ້ວນີ້ ຕ້ອງດຶງຂຶ້ນພີ່ນ້ອງເອີຍເນາະ. ໄຂອອກໄດ້ຢູ່ຕິ? ອາດຊິໄດ້ຢູ່. ຊິໄດ້ຢູ່ ໄດ້ຢູ່ ໃຫ້ເຮົາຢູ່ສູງຢູ່ ເປັງເນາະ. ໂດຍ. ລຳບາກແດ່ແຫຼະພີ່ນ້ອງ ໝ່ອງເກັບຖ້ວຍເກັບບ່ວງລາວທາງນີ້. ຂ້າເຮັດມື້ວານ. ໄມ້ມາກາຍຊື່ໆແຫຼະ. ນ້ຳໃນເຮົາກໍໂອເຄຢູ່ບໍ່? ໂອເຄບໍ່ລີນ້ຳ. ຍັງບໍ່ມີບັນຫາເນາະ ໃສຄັກຢູ່ເນາະ. ໂດຍ. ຍັງບໍ່ໄດ້ໃສປານໃດ ສູບໄປເຫິງແລ້ວກໍຂຸ່ນ. ເພາະມັນເປັນດິນໄຮ່ນານີ້ເດ້. ກໍສູບໄວ້ຈັກປະມານຊົ່ວໂມງສອງຊົ່ວໂມງ ກໍຈະຄ່ອຍມາອາບ. ເພິ່ນນອນເນາະ. ເພິ່ນນອນ ໂດຍ. ດີຂຶ້ນເຍອະ ບໍ່ລີ ດີຂຶ້ນເຍອະ ນ້ຳກໍໄດ້ ດີແລ້ວ. ດີຂຶ້ນເຍອະ. ພາສາໄທກໍວ່າບັດນີ້ ດີຂຶ້ນຫຼາຍ ຊີວິດດີຂຶ້ນຫຼາຍ. ຕັ້ງແຕ່ທີມງານສາຍບຸນເຂົ້າມາ. ໂດຍ ໂດຍ. ຊີວິດຜູ້ຂ້າກໍດີຂຶ້ນຫຼາຍ ແຕ່ວ່າຂັດສົນນີ້ແຫຼະ ໝ່ອງທີ່ຢູ່ອາໄສເນາະ ຄືເຫັນນີ້ແຫຼະເນາະ. ຖາມວ່າຊີວິດດີຂຶ້ນບໍ່ ສະດວກຂຶ້ນບໍ່ ສະດວກຂຶ້ນຫຼາຍ ບ່າວລີ. ໂດຍ ສະດວກຂຶ້ນຫຼາຍ. ໂດຍ ໂດຍ ພູມໃຈ ແຕ່ຂັດສົນກໍຂັດສົນທີ່ຢູ່ອາໄສນີ້ແຫຼະ. ໂດຍ ໂດຍ ບໍ່ໄດ້ປະໝາດຈາກທ່ານ ເປັນບຸນເປັນກຸສົນຫຼາຍໆ ທີ່ເຂົ້າມາຊ່ວຍມື ຍື່ນມືເຂົ້າມາຊ່ວຍເຫຼືອຜູ້ຂ້າ ເຖິງວ່າມັນຊິຂັດສົນໃນທີ່ຢູ່ອາໄສ ກໍຊິສູ້ຕໍ່ໄປ. ນ້ຳຕາຊຶມແລ້ວລາວກໍໄດ້ ພີ່ນ້ອງເອີຍ. ຈະຖາມວ່າມັນດີຂຶ້ນບໍ່ ມັນດີຂຶ້ນ ບ່າວລີ. ໂດຍ ໂດຍ ການໃຊ້ຊີວິດປະຈຳວັນມັນດີຂຶ້ນ. ຖາມວ່າທໍ້ບໍ່ ບໍ່ທໍ້ ແຕ່ວ່າມັນກະ ມັນທໍ້ບໍ່ໄດ້ນະ ບ່າວລີ. ໂດຍ ວ່າຊີວິດຄົນເຮົາມັນຕ້ອງເດີນໄປຂ້າງໜ້າ ມັນຖອຍຫຼັງບໍ່ໄດ້. ເຖິງວ່າຊິຊ້າກໍຈຳເປັນຕ້ອງເດີນ. ອົດເອົາແຫຼະອ້າຍ. ຮ່າງກາຍບາງເທື່ອມັນກໍບໍ່ໄຫວດອກ ບ່າວລີ. ແຕ່ວ່າມັນກໍຕ້ອງທຳໃຫ້ມັນໄຫວ ເພາະວ່າເຮົາເດີນດ້ວຍລຳແຂ້ງຂອງເຮົາເດ້. ໂດຍ ໂດຍ. ຮ່າງກາຍມັນອາດຊິແຍ່ ແຕ່ວ່າໃຈເຮົາມັນ ສູ້ ໃຈສູ້ເນາະ. ໂດຍ ຄັນເຮົາລົ້ມ ເຮົາລົ້ມໂດຍການເຕະສະດຸດໄມ້ນີ້ ເຮົາລຸກຂຶ້ນໄດ້. ຄັນຊີວິດເຮົາລົ້ມນະ ມັນລຸກບໍ່ໄດ້. ເຮົາຕ້ອງພະຍຸງຕົວເອງຂຶ້ນມາ ໃນເມື່ອທີ່ວ່າເຮົາລົ້ມ. ຜູ້ຂ້າຮູ້ຢູ່ວ່າຮ່າງກາຍຜູ້ຂ້າມັນບໍ່ໄຫວ ແຕ່ວ່າມັນເຮັດຈັ່ງໃດໄດ້ລະ ຊີວິດເຮົາມັນເປັນແບບນີ້ຫັ້ນນະ. ແຕ່ວ່າຢ່າງໜ້ອຍມັນກະ ຢ່າງໜ້ອຍເຮົາກໍໄດ້ສູ້ເນາະ ບ່າວລີເນາະ. ໄດ້ສູ້ ໂດຍ ໄດ້ສູ້ ໄດ້ສູ້ໃຫ້ສາຍຕາຊາວໂລກເຫັນວ່າເຮົາສູ້ແລ້ວ. ໂດຍ ຄັນເຮົາບໍ່ສູ້ເລີຍ ມັນກະຈັ່ງໃດແຫຼະ ມັນກະບໍ່ມີຄຳມາເວົ້າ. ໂດຍ ເຮົາຕ້ອງສູ້ ຄັນເຮົາສູ້ແລ້ວມັນບໍ່ໄດ້ນະ ກໍຈຳເປັນກໍຕ້ອງຖອຍ ບໍ່ຖອຍ ແຕ່ວ່າເຮົາຢຸດຢູ່ຕົງນັ້ນ ມີແຮງແລ້ວກໍສູ້ຕໍ່ໄປ. ແຕ່ວ່າອາການສັ່ນອ້າຍກໍໂອເຄຂຶ້ນຫຼາຍເນາະ. ໂດຍ ດີຂຶ້ນຫຼາຍ ດີຂຶ້ນຫຼາຍ ບ່າວລີ ດີຂຶ້ນຫຼາຍ. ແຕ່ວ່າໃຫ້ຂາດເລີຍກໍຍັງຢູ່ ຍັງ ຍັງບໍ່ເຖິງຮອດຂັ້ນນັ້ນ. ໂດຍ ອາດຊິ ມັນສັ່ນປະມານ ສົມມຸດວ່າສັກ 70 ເປີເຊັນ ແຕ່ກ່ອນ ຕອນນີ້ອາດຈະເຫຼືອຢູ່ສັກ 50 ໂດຍ ຫຼື 40 ບໍ່ 50 40 ມັນລົດລົງ ແຕ່ຮູ້ສຶກວ່າລົດລົງຫັ້ນນະ ບ່າວລີ. ໂດຍ ໂດຍ ແຕ່ກ່ອນນີ້ມັນແບບນີ້ເລີຍເດ້ ແຕ່ກ່ອນ. ໂດຍ ທີນີ້ມັນກໍຕິ່ງທຳມະດາ ກໍເປັນເພາະວ່າຢູກຢາທານັງ ທາງເອື້ອຍໃຈດີເພິ່ນນັ້ນລະຝາກມາໃຫ້ເນາະ ກໍຂໍຂອບມຸກຂອບໃຈເດີເອື້ອຍເດີ. ຂໍໃຫ້ເອື້ອຍປາສະຈາກໂລກໄພໄຂ້ເຈັບ ທານທຸກທັນຢາໃຫ້ຜູ້ຂ້າກໍໄດ້. ໂດຍ ຂໍໃຫ້ຈະເລີນຮຸ່ງເຮືອງໃນໜ້າທີ່ການງານ ປາສະຈາກໂລກໄພໄຂ້ເຈັບທຸກລາຍທັງປວງ ທຳມາຄ້າຂາຍຫຍັງຂໍໃຫ້ຈະເລີນ ຈະເລີນເດີ ເດີ ສາທຸ. ໂດຍ ຝາກໄປທາງຊ່ອງບ່າວລີນີ້ລະ ຂອບມຸກຂອບໃຈເພິ່ນ ເພິ່ນກໍເອົາໃຈໃສ່ເອື້ອຍກໍໄດ້ ເພິ່ນຖາມຕະຫຼອດຕິ ຖາມຕະຫຼອດ. ຖາມຢູ່ທາງເຮົາກໍໄດ້ ໄປນັ່ງໂລດເດີ ນັ່ງຍາກບໍ່ຈັ່ງຊັ້ນ? ບໍ່ ມັນຢາກຄ່ຳຫັ້ນນະ ບ່າວລີ. ຢ້ານວ່າເຈົ້າຢາກນັ່ງສະບາຍໆ ຈັ່ງໃດຊິວ່າແຫຼະ ພີ່ນ້ອງ ກໍເບິ່ງໄປ ເພາະວ່າບ່າວຕຽງເພິ່ນຊິເຮັດຖຽງໃຫ້ລາວວ່າຊັ້ນ ຊິຊ່ອຍສ່ຳເຮັດໄດ້ຫັ້ນແຫຼະວ່າຊັ້ນຊະເນາະ ຊ່ອຍໄດ້ສ່ຳໃດກໍສ່ຳນັ້ນວ່າຊັ້ນ ຊິເອົາເສົາ ຊິຫາຊື້ເສົາຊື້ຫຍັງມາ ແລ້ວຊິເຮັດຖຽງໃຫ້ອ້າຍເພິ່ນ ພໍໄດ້ຢູ່ ພໍໄດ້ໃຫ້ມັນສູງກວ່ານີ້ແດ່ຫັ້ນນະ ພີ່ນ້ອງ. ອັນນີ້ມັນຕ່ຳໂພດເນາະ ພໍໄດ້ສ່ຳໄດ້ເຮືອນໄດ້ຊານໃໝ່ ເຮັດຈັ່ງໃດ. ໂຕນັ້ນເດ້ ໂຕດິນ ໂຕທີ່ບ່າວຊຽງສັ່ງມາ ເພິ່ນວ່າແນວໃດ ເພິ່ນເຂົ້າມາ ເພິ່ນ ເພິ່ນວ່າ ເພິ່ນມາມື້ເຊົ້ານີ້ ເພິ່ນວ່າເພິ່ນຊິໄປຫາ ທີແລກເພິ່ນໃຫ້ຜູ້ຂ້າຫາລົດແກ່ອອກມາ ແລ້ວຜູ້ຂ້າກໍຫາແລ້ວ ສາມສີ່ຫ້າມື້ ຫາແລ້ວມັນບໍ່ໄດ້ ມັນບໍ່ໄດ້ ແລ້ວຜູ້ຂ້າກໍເລີຍບອກເພິ່ນວ່າ ຜູ້ຂ້າບໍ່ໄດ້ແລ້ວ ຫາລົດບໍ່ໄດ້ແລ້ວ ເພິ່ນກໍເລີຍວ່າ ມື້ເຊົ້ານີ້ເພິ່ນວ່າເພິ່ນຊິໄປໝ່ອງເຂົາເຮັດລ້ອມເສົາຫັ້ນນະ ເອີ້ນວ່າຫຍັງເກາະ ໝ່ອງເຂົາເຈົ້າມາສົ່ງຫັ້ນບໍ່? ໂດຍ ຊິໄປຖາມຢູ່ຫັ້ນ ເຂົາແກ່ອອກມາໃຫ້. ຍາກພີ່ນ້ອງເອີຍເນາະ. ມັນກໍບໍ່ໄດ້ຕົກເຮຍເສຍຫາຍຕິ ເອື້ອຍລາວໄປຈອບຢູ່ບໍ່? ໄປຈອບຢູ່ ແຕ່ຊາຍຫັ້ນແຫຼະ ໝາມັນສະ ງົວມັນສະ ງົວມັນປີນຂຶ້ນ. ມັນບໍ່ມີຄົນເຝົ້າເນາະ. ໂດຍ ສຳມະປິເລີຍພີ່ນ້ອງເອີຍ. ເຂົ້ານ້ຳຊ້ຳປາເຈົ້າກໍຍັງຢູ່ບໍ່ລະ? ຍັງຢູ່ ເຂົ້າສານນະ ຍັງຢູ່. ໄດ້ບ່າວແສນເພິ່ນເອົາມາໃຫ້ກະສອບໜຶ່ງ. ກໍໄດ້ ແຕ່ກ່ອນກໍຊື້ກິນເທື່ອລະ 3 ໂລ ເທື່ອລະ 5 ໂລ. ໂດຍ ໂດຍ. ໂອ້ ບ່າວແສນເຂົ້າມາບໍ່? ບ່າວແສນກໍເອົາມາໃຫ້. ໂດຍ. ບ່າວແສນເອົາມາໃຫ້ກະສອບໜຶ່ງ. ເຈົ້າ ເຈົ້າ. ຖືວ່າກໍຄ່ອຍເປັນຄ່ອຍໄປຫັ້ນແຫຼະເນາະອ້າຍເນາະ. ໂດຍ ຄືຮູ້ຫັ້ນແຫຼະພີ່ນ້ອງ ມັນ ໂດຍ ແລ້ວແຕ່ເພິ່ນຊິເມດຕາ ເພິ່ນຊິຊ່ອຍເຮົາສ່ຳໃດກໍເບິ່ງໄປເນາະ. ໂດຍ ເພາະນີ້ກໍເປັນເມດຕາທີ່ວ່າເຕີບໜຶ່ງແລ້ວ ນີ້ກໍໄດ້ດິນຢູ່ແລ້ວ ຢ່າງໜ້ອຍເຮົາກໍບໍ່ໄດ້ປົບໄປໃສນະພີ່ນ້ອງເອີຍ. ໂດຍ ໄດ້ດິນຢູ່ເປັນຫຼັກເປັນແຫຼ່ງ ແລ້ວກໍມີນ້ຳມີໃນໃຊ້ຮຽບຮ້ອຍແລ້ວເນາະ. ໂດຍ ຍັງຊິຂາດກະທີ່ພັກອາໄສຫັ້ນແຫຼະບາດນີ້. ໂດຍ ເອົາຕົວນີ້ກ່ອນຫຼັກໆ ເລື່ອງອື່ນກໍຈັ່ງວ່າກັນ. ທີ່ພັກອາໄສໃຫ້ມັນດີກວ່ານີ້ແດ່ຫັ້ນນະ. ອັນນີ້ແດ່ ງູແງວແຂ້ວກະປອມແລ້ວ ມັນຝົນຕົກ ງູປາ ງູຫຍັງ ມັນຊິລອຍຂຶ້ນມານີ້ ເວລານ້ຳມັນອັ່ງນີ້. ຈິດຫຼອກຈິດຫຼໍ່ຈິດນາຍຈິດຫຍັງນັ້ນ ມັນຊິມາຊົນ ຊິມານອນນຳເຈົ້າ ເວລາຝົນຕົກແຮງໆ ພີ່ນ້ອງ ນ້ຳຖ້ວມເນາະ. ໂທ້ ບໍ່ເປັນຕາຢູ່. ຄັນໂຕບໍ່ມີພິດກໍໄຄຢູ່ ຄັນໂຕມີພິດນີ້ແຫຼະມັນອັນຕະລາຍ. ບໍ່ເປັນຕາຢູ່ແຫຼະນີ້ພີ່ນ້ອງເອີຍ. ຄັນຖືກໂຕມີພິດແລ້ວກໍເພື່ອຊິໄປຫາໝົດຫາໝໍອີກ ກໍທາງໄປກໍລຳບາກອີກ ຍາກເຕີບ. ຄັນໂຕບໍ່ມີພິດກໍໄຄແດ່ຢູ່. ນີ້ນະ ພໍດີຈຸຫົວເລີຍ. ແຕ່ ພໍດີຈຸຫົວບໍ່ລີເລີຍ ນັ່ງໜ້ອຍໜຶ່ງ ພີ່ນ້ອງ ຢືນຢູ່ ຄັນບ່າວຍາວແລ້ວບໍ່ວິດນີ້ ບໍ່ໄດ້ຊ້ຳບ່າວຍາວນີ້. ນີ້ກໍມັນຊອດໄປແລ້ວ ສັງກະສີ ແລ້ວກໍປຸ້ງປ່ອງນີ້ເດ້ ໄປເລີຍພີ່ນ້ອງເນາະ ອຶ້ງປູອຶ້ງປຶ້ງ. ສັງກະສີເກົ່າຫັ້ນແຫຼະເນາະ ອ້າຍ ອັນນີ້ເນາະ. ໂດຍ ເພິ່ນມາເຮັດກັນ ພີ່ນ້ອງເອີຍເນາະ. ໄປ ມີແຕ່ແນວນັ້ນເດີ ເຮົາກໍຊິອອກໄປຂ້າງນອກກ່ອນ. ໂດຍ ຄັນວ່າມີເວລາກໍຊິເຂົ້າມາຊ່ອຍ. ໂດຍ ເພາະວ່າບ່າວຕຽງເພິ່ນຊິໄປຂົນໄປຊັ້ງ ຂົນ ມັນຍັງຫຼາຍບໍ່ໄມ້ເຈົ້າຢູ່ພຸ້ນ? ຍັງຫຼາຍຢູ່ ແຕ່ບໍ່ທັນໄດ້ມ້າງຫັ້ນນະ ບ່າວລີ. ມັນຕ້ອງມ້າງອີກເນາະ. ໂດຍ ຕຸ້ມຕ່ຳ ຕ້ອງມ້າງ. ຕ້ອງມ້າງແລ້ວຕ້ອງຂົນມາ ພີ່ນ້ອງ ລາກມາ. ມ້າງເຮັດແຮງກໍບໍ່ໄດ້ ຢ້ານມັນແຕກ. ເພາະວ່າເຮົາຍັງຊິໃຊ້ງານຢູ່ນະ. ຄ່ອຍແກ່ຄ່ອຍໄງ່ ຄ່ອຍແກ່ຄ່ອຍໄງ່ໄປ. ໂດຍ ມີແຕ່ປາລ່າອ້າຍໄດ້ກິນແລ້ວບໍ່? ປາລ່າບ່າວຕຽງມາຝາກແລ້ວບໍ່? ບໍ່. ໂອເຄ ມາກ່ອນເດີ ແປັບໜຶ່ງ. ປາລ່າເອື້ອຍຕິມ ເຈ້ຕິມເຮົາ ໄປຈັບປາລ່າເດີເອື້ອຍເດີ ເອື້ອຍ ເວົ້າເອື້ອຍແຫຼະ ປາລ່າເອື້ອຍຕິມ ເອື້ອຍອາດ. ເພິ່ນເອົາມາຝາກ ມັນເຫຼືອບໍ່ກີ່ຂວດແລ້ວພີ່ນ້ອງເອີຍ. ຂອບຄຸນຫຼາຍໆເດີ ບໍ່ໃຈບໍ່ລີເດີ. ໂດຍ ໂດຍ ປາລ່າເອື້ອຍຕິມເພິ່ນ ພີ່ນ້ອງເອີຍ ເຫຼືອຕິດລົດມາ ບໍ່ລີກໍໄດ້. ຈະເອົາໄວ້ກິນເດີອ້າຍເດີ. ໂດຍ ກິນບໍ່ໄດ້ນະເຈົ້າເນາະ. ກິນໄດ້ ໄດ້ບໍ່? ໂດຍ ໂອເຄ ໂອເຄ ຊັ້ນນະ ໄປ ຢູ່ດີມີແຮງເດີເດີ. ໂດຍ ເດີນທາງປອດໄພ ບໍ່ລີ. ເຂົ້າມາຢ້ຽມ ສຸຂະພາບຮ່າງກາຍແຂງແຮງ ບໍ່ລີກໍໄດ້ ປາສະຈາກໂລກໄພໄຂ້ເຈັບ. ໂອເຄ ຄ້າຂາຍລ່ຳລວຍ ເຮງໆ ປັງໆ ໃຫ້ຍອດໄລຍອດແຊທະລຸ 100 ລ້ານ ພັນລ້ານເດີ ບໍ່ລີເດີ. ໂອ້ຍ ສາທຸ ພີ່ນ້ອງເອີຍເນາະ. ຂອບໃຈຫຼາຍໆ. ອັນນັ້ນແລ້ວກໍຊິເຂົ້າມາຫາລາວໃໝ່ ກັບເຂົ້າກັບນ້ຳກໍທາງອ້າຍຕຽງເພິ່ນຊື້ມາຝາກແລ້ວວ່າຊັ້ນ ພໍໄດ້ກິນຢູ່ດອກ. ມັນກໍຕາມຫຼັງກັນເຂົ້າມາຫັ້ນແຫຼະ ກິນນີ້ກໍໄດ້ເນາະ. ໄປແລ້ວຈັ່ງວ່າກັນໄດ້ເດີ. ບັນຍາກາດຮ້ອນແຮງພີ່ນ້ອງເອີຍ. ເອົາກ່ອນ ຢຽບໝູຢຽບໝາແລ້ວ ນອນເຕັມຢູ່. ໂທ້ ຕົວນີ້ຄືເສົາລາວຕັ້ງ ຊິເຮັດຖຽງວ່າຊັ້ນເນາະ. ຖ້າມັນບໍ່ເປັນເສົາໆນະ ນີ້ກໍໄດ້ພີ່ນ້ອງເອີຍ ລາວຄຶງນີ້ ຕຽມຊິເຮັດຖຽງຢູ່ນີ້ວ່າຊັ້ນເນາະ. ໄປແລ້ວຈັ່ງວ່າກັນ. ທາງບ່າວລີກໍຊິຂໍໂຕອອກໄປຂ້າງນອກກ່ອນ ໄປຫາກິນເຂົ້າກິນນ້ຳ ກໍບໍ່ທັນກິນເຂົ້າກິນນ້ຳຢູ່. ແລ້ວກໍມີເວລາ ຖ້າອັນນັ້ນກໍ ຖ້າມີເວລາກໍຊິມາຊ່ອຍລາວຢູ່ເນາະ. ຖ້າບໍ່ໄດ້ຕິດວຽກທາງໃດ ພີ່ນ້ອງກໍ ຫຼາຍທາງໄປຢູ່ ບ່າວລີກໍໄດ້ ແນວໃດກໍຈັ່ງວ່າກັນເນາະ. ຝາກຕິດຕາມແມ່ອາດກັບເອື້ອຍລາວແດ່ພີ່ນ້ອງ ຕອນນີ້ກໍລຳບາກອະນາຖາແຮງເນາະ. ນ້ຳຕາໄຫຼ ລາວເວົ້າແລ້ວກໍໄດ້ ເວົ້າມາແລ້ວກໍໄດ້ເນາະ ແຕ່ວ່າຢ່າງໜ້ອຍກໍມີອັນດິນມີນ້ຳແລ້ວ ກໍຍັງໄຄແດ່ພີ່ນ້ອງ ເຮົາບໍ່ໄດ້ໜີໄປໃສ ຍັງເຫຼືອແຕ່ທີ່ພັກອາໄສໃຫ້ມັນດີໆກວ່ານີ້ແດ່ ແລ້ວຈັ່ງວ່າກັນ. ເອົາ ຢູ່ດີມີແຮງໂຊກໝານພີ່ນ້ອງ ແລ້ວຈັ່ງວ່າກັນເດີ ໂດຍໆ.